ລາວໄປໄຮ່ພີ່ນ້ອງເອີຍ. ໄປທາງໃດ 360 ອົງສາເຕັມໄປດ້ວຍພູເຂົາ. ລົດເຂດນີ້ຕ້ອງແຂງແຮງພີ່ນ້ອງ ຕ້ອງສູ້ຊົນຂະໜາດ. ມາແຕ່ໄຮ່ເລີຍເນາະ. ນີ້ລະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ. ແຕ່ລະມື້ມາເຮັດແຕ່ວຽກ ຊາວຊົນນະບົດນະ. ສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍເດີນທາງໄປບ້ານໜອງນວນ ບ້ານກອກ ເມືອງເຊໂປນ ແຂວງສະຫວັນນະເຂດນະ ໂດຍໄລຍະທາງກໍ 250 ປາຍກິໂລແມັດ. ມື້ນີ້ກໍໄດ້ເດີນທາງແຕ່ເຊົ້າໆ ເຊິ່ງສະພາບເສັ້ນທາງມາຕອນນີ້ເພິ່ນກໍເລີ່ມແປງແລ້ວ ໄຄແນ່ພີ່ນ້ອງ ເພິ່ນກວາດແລ້ວ ແຕ່ມື້ກ່ອນນັ້ນຫີນກຸບກຸບກັບ ເຊິ່ງໃຊ້ເວລາຢູ່ເໝິດມື້ເລີຍພີ່ນ້ອງ ແຕ່ 6 ໂມງເຊົ້ານະ ຮອດ 3-4 ໂມງແລງພຸ້ນນະ ເພື່ອຊິຮອດບ້ານນ້ອງເພິ່ນ. ແຕ່ວິວທຳມະຊາດຊິອັບເດດລະຫວ່າງຂ້າງທາງເນາະ ອ້ອມລ້ອມດ້ວຍພູເຂົາ ຂຶ້ນໂນນຂຶ້ນພູລົງພູ ເສັ້ນທາງສະພາບໄປ ແລ້ວກໍວິວທຳມະຊາດທີ່ສວຍງາມ. ເສັ້ນທາງໄປມື້ນີ້ຊິແວ່ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມທາງໄປບ້ານໜອງນວນ ສາວນວນ ງາມປະທັບໃຈຫຼາຍນະພີ່ນ້ອງນະ. ນີ້ແຫຼະເສັ້ນທາງເນາະ ຈະນຳເສັ້ນທາງໄຟຟ້າໄປຕະຫຼອດພີ່ນ້ອງ ສາຍໄຟຟ້າໄປຕະຫຼອດເນາະ ເປັນທາງດຽວເລີຍເຕີນໆ. ໂຊກດີທີ່ເພິ່ນແປງທາງໃໝ່ ກວາດທາງໃໝ່ນະ ເຮັດໃຫ້ທາງນີ້ໄຄໆແນ່ກັບຝົນຕົກ ເລີ່ມຝົນຕົກແລ້ວພີ່ນ້ອງເອີຍ ເຮັດໃຫ້ສະພາບທາງນີ້ໄຄໆແນ່. ຖ້າລະດູຝົນເນາະ ມັນກໍອາດຈະດີກວ່ານີ້ ຖ້າວ່າເພິ່ນປູຢາງນະ ແຕ່ຖ້າວ່າເພິ່ນບໍ່ປູຢາງນີ້ກໍ ໂອ້ຍ ໄປຍາກແລ້ວພີ່ນ້ອງ. ຄັນຝົນຕົກແຮງນີ້ ທາງນີ້ຈະເປັນຂີ້ຕົມໄດ໋ນີ້. ແຕ່ວ່າວິວທຳມະຊາດນີ້ ໂອ້ຍ ສຸດຍອດ ບັນຍາກາດງາມຫຼາຍພີ່ນ້ອງ ລະຫວ່າງສອງຟາກຂ້າງເນາະ ທາງຟາກທາງເນາະ ຊົມທຳມະຊາດທີ່ສວຍງາມໄປພ້ອມໆກັນພີ່ນ້ອງເອີຍ. ທາງນີ້ກໍເປັນຫວ່າງຈຸດໜຶ່ງທີ່ປະທັບໃຈຫຼາຍໃນຄວາມງາມຕາມທຳມະຊາດທີ່ເກີດຂຶ້ນເອງເນາະພີ່ນ້ອງ. ມີພູເຂົາ ແມ່ນ້ຳລຳເຊ ອັນນີ້ເປັນເຊບັ້ງເຮງໄດ໋ພີ່ນ້ອງ ທີ່ເຮົາໄດ້ມາສຳຜັດ ສູດຫາຍໃຈເອົາອາກາດບໍລິສຸດທີ່ທຳມະຊາດຍັງຄົງອຸດົມສົມບູນ ປອດຈາກສານເຄມີອີ່ຫຍັງຕ່າງໆ ເຂດນີ້. ຂະໜາດເຂົາເຈົ້າເຮັດນາແຊງກໍບໍ່ໄດ້ໃຊ້ສານເຄມີ ບໍ່ໄດ້ໃຊ້ຝຸ່ນໃຊ້ຝຸ່ນຫຍັງ ຕາມທຳມະຊາດເລີຍໄດ໋ພີ່ນ້ອງເອີຍ ປະທັບໃຈທີ່ສຸດ. ແຕ່ວ່າຖ້າລະດູຝົນນີ້ມາສ່ຽງໄດ໋ເຂດນີ້ພີ່ນ້ອງ ມັນເປັນທາງແຄມພູເຂົາເນາະ ນີ້ເນາະ ຢ້ານມີຫີນຂີ້ດິນເຈີດລົງມານະ ດິນພູເຂົານີ້ພີ່ນ້ອງ ລຽບເສັ້ນທາງ ທີ່ແດງໆທີ່ພີ່ນ້ອງເຫັນນີ້ ມັນເປັນເສັ້ນທາງເລີຍນະພີ່ນ້ອງເອີຍ. ໄປເລື້ອຍໆພຸ້ນເນາະ. ນີ້ແຫຼະຄືທຳມະຊາດທີ່ສວຍສົດງົດງາມ ເປັນສິ່ງທີ່ອຸດົມສົມບູນ ເມື່ອຍຈາກການເຮັດວຽກເຮັດງານ ມາຜ່ອນຄາຍ ມາຊົມບັນຍາກາດນຳກັນຈາກທຳມະຊາດ. ຫວ່າງນີ້ນະຖືວ່າງາມສຸດແຫຼະພີ່ນ້ອງ ໃນຂອບເຂດນີ້ເນາະ ສຸດປະທັບໃຈຫຼາຍ ຫວ່າງນີ້ເນາະ ຖືວ່າງາມສຸດພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດທີ່ປະທັບໃຈເນາະ ອຸດົມສົມບູນພີ່ນ້ອງເອີຍ. ການເດີນທາງຍາມນີ້ກໍໄດ້ຍິນແຕ່ສຽງແມງຈັກຈັ່ນໄດ໋ພີ່ນ້ອງເນາະ ຮ້ອງແຊວໆຢູ່ ສະອອນແຕ່ວິວພູເຂົາ ສະອອນແຕ່ວິວທຳມະຊາດທີ່ຍັງຄົງສວຍສົດງົດງາມ ສະອອນໃນບັນຍາກາດທີ່ຍັງຄົງອຸດົມສົມບູນ ງຽບສະຫງົບ. ສ່ວນຫຼາຍລົດບໍ່ຄ່ອຍທ່ຽວເດ້ເສັ້ນທາງນີ້ ເຮົາແລ່ນສະດວກສະບາຍຢູ່. ມາມື້ກ່ອນນັ້ນ ໂອ້ຍ ໃຊ້ເວລາຢູ່ໝົດມື້ ບັດນີ້ກໍຊິປະມານ 3 ໂມງແລງກໍຮອດແລ້ວພີ່ນ້ອງເນາະ. ບາງມື້ຈະມີໝອກຄວັນໜາທຶບໄດ໋ ເຂດນີ້ນະ. ມາແລ້ວອາກາດຈະເລີ່ມປ່ຽນແປງ ລົດມາເຂດນີ້ ເຖິງມັນຊິແດດ ແຕ່ມັນກໍບໍ່ຮ້ອນປານໃດເດ້ ເຮັດໃຫ້ການສັນຈອນນີ້ກະສະດວກສະບາຍຢູ່. ຖ້າຜູ້ເລີ່ມບໍ່ເຄີຍມານີ້ເນາະ ມັນເປັນເຫວເລິກ ເຂດນີ້ເປັນຕາຢ້ານເດ້ພີ່ນ້ອງ ແຕ່ເຮົາມາຫຼາຍຄັ້ງແລ້ວ ເຮົາກໍລຶ້ງສະພາບເສັ້ນທາງ ຊົມບັນຍາກາດ ເມື່ອຍແຕ່ເຮັດວຽກເຮັດງານ ມາເດີນທາງຜະຈົນໄພໄປພ້ອມໆກັນເນາະ. ບໍ່ຮູ້ວ່າຊິໄດ້ພົບໄດ້ພໍ້ລາວຫຼືບໍ່ເນາະ ເພາະວ່າດົນແລ້ວນະ ເຮົາກໍບໍ່ໄດ້ຄ່ອຍໄປທັດໄປຕິດຕາມຕິດວິຖີຊີວິດຊາວລາວ. ນີ້ກໍໄດ້ໂອກາດອີກມື້ໜຶ່ງ ແຕ່ເຮົາໄດ້ເດີນທາງໄປ ພ້ອມກັບສຽງແມງຈີຈັນຮ້ອງແຊວໆຢູ່ ພີ່ນ້ອງເອີຍ. ຂຶ້ນພູລົງພູ ຂຶ້ນເຂົາລົງເຂົາ ຜູ້ເລີທີ່ຢູ່ທາງພາຍໃນ ແລະກໍຕ່າງປະເທດ ມາຊົມບັນຍາກາດເດີພີ່ນ້ອງເດີ. ມາແຕ່ໄຮ່ເລີຍເນາະ. ຢຸດກ່ອນ. ຢູ່ບ້ານນານີ້ບໍ່? ເອີ. ມັນຄູ່ກັບບໍ່ລູກລາວເດ້ຊະ ບໍ່ໄດ້ຖາມບໍ່ນະ? ໃຊ່ ຈະວ່າລູກລາວຄືບໍ່ເຫັນ. ຊຸມລາວເຂົາກໍຕ້ອງມີແລ້ວວະ. ມີບໍ່ລູກ? ມີເອີຍ ລູກ. ເອົາໃຫ້ມັນຄູ່ກໍໄດ້ ເຂົາຜິດກັນໄດ໋. ເຂົາຄ່ອຍກັບທີມງານບ່າວທອງສີແຫຼະ. ເອີຍ ເມືອບາດນີ້ໄດ້ແຂມມາເຮັດແມ່ພ້ອຍເນາະ. ລະຫວ່າງແຄມທາງເຮົາຂຶ້ນພູສູງສຸດເນາະພີ່ນ້ອງ, ເຮົາຈະຄ່ອຍເຫັນທິວທັດທຳມະຊາດທີ່ສວຍສົດງົດງາມ ທີ່ຍັງຄົງອຸດົມສົມບູນ. ມາແລ້ວສູດອາກາດບໍລິສຸດ ຖືວ່າປະທັບໃຈຫຼາຍນະພີ່ນ້ອງ. ມາເຂດນີ້ ໂອ້ ສຸດຍອດ ມີແຕ່ພູເຂົາລ້ວນໆ ແປະ ແລ້ວກໍພ້ອມດ້ວຍປ່າແຄມ ປ່າໄມ້ນານາຊະນິດ ທີ່ຍັງຄົງອຸດົມສົມບູນ. ວິວພັນລ້ານແທ້ໆເດ້ ທາງໄປໃນຊົນນະບົດຊາຍແດນລາວຫວຽດນາມ. ເຮົາໄດ້ມາສຳຜັດຕົວຈິງແລ້ວ ເຮົາກໍຮູ້ສຶກວ່າປະທັບໃຈຫຼາຍນະ ພີ່ນ້ອງເອີຍ. ນີ້ຄືບັນຍາກາດໃນທີ່ທຳມະຊາດເນາະ ງົດງາມ. ຖືວ່າມາເຫັນຫຼາຍໆຄັ້ງແລ້ວ ກໍຖືວ່າປະທັບໃຈຫຼາຍ ທີ່ເຮົາໄດ້ມາສຳຜັດກັບຕົວຈິງ. ມາແວ່ກິນເຂົ້າ ກິນເຂົ້າຕອນທ່ຽງນະພີ່ນ້ອງເນາະ, ຊົມບັນຍາກາດໄປພ້ອມ. ກິນເຂົ້າກໍບໍ່ມີຫຍັງຫຼາຍ ປີ້ງຊີ້ນແຫ້ງພີ່ນ້ອງ ຕາມສະພາບເຊັ່ນເຄີຍ. ນີ້ແຫຼະເສັ້ນທາງ ເສັ້ນທາງຢູ່ແຕ່ເທິງພູເຂົາພີ້ໃດ໋ພີ່ນ້ອງເອີຍ. ຜູ້ໃດບໍ່ເຄີຍມານີ້ຕົກໃຈຢ້ານເນາະ. ເຮົາເອງກໍຍັງຢ້ານ. ນີ້ແຫຼະບັນຍາກາດ ມາຍາມໃດກໍຖືວ່າປະທັບໃຈຍາມນັ້ນ. ຖ້າໄດ້ມາສຳຜັດຕົວຈິງແລ້ວແຮ່ງກວ່າຢູ່ໃນກ້ອງພີ່ນ້ອງ, ເໝືອນຢູ່ໃນເທບນິຍາຍ ທີ່ເຮົາຈິນຕະນາການ ເໝືອນຢູ່ໃນໂລກຈິນຕະນາການເລີຍ. ເພາະວ່າຄວາມສຸກຂອງແຕ່ລະຄົນມັນບໍ່ຄືກັນເນາະ. ການໄດ້ເດີນທາງໄປທ່ອງຊົນນະບົດ, ການໄດ້ເດີນທາງໄປເຫັນພູເຂົາອ້ອມລ້ອມ, ການໄດ້ເດີນທາງໄປເຫັນໝູ່ບ້ານຊົນນະບົດທີ່ຫ່າງໄກສອກຫຼີກ ຕັດຂາດຈາກໂລກພາຍນອກ, ບໍ່ຄ່ອຍເຂົ້າໃນເມືອງ, ມັນກະມີຄວາມສຸກໄປອີກແບບໜຶ່ງເນາະ. ດົນໆ ນານໆ ທີ່ເຮົາຈະໄດ້ເດີນທາງໄປ, ນານໆ ທີ່ເຮົາຈະໄດ້ໄປເບິ່ງ ໄປເຫັນ ໄປສຳຜັດກັບຊີວິດຈິງ ຍິ່ງກວ່າລະຄອນ, ສຳຜັດກັບທຳມະຊາດທີ່ຍັງສວຍສົດງົດງາມ, ຍັງຄົງອຸດົມສົມບູນ, ສຸດທີ່ປະທັບໃຈຫຼາຍ. ມາເຂດນີ້ລະຖືວ່າສຸດຍອດອະລັງການໃນວິວທີ່ສວຍງາມພີ່ນ້ອງ ອີກແຫ່ງໜຶ່ງທີ່ເຮົາໄດ້ເບິ່ງໄດ້ຊົມເນາະ. ພີ່ນ້ອງເອີຍ, ນີ້ມັນກໍຄືຈຸດສູງສຸດແລ້ວ, ຈຸດສູງສຸດພີ່ນ້ອງເອີຍ. ເສັ້ນທາງນີ້ແມ່ນເສັ້ນທາງ ທາງຂຶ້ນອັນລະວິງລະເວີນເນາະ, ບ້ານລະວິງລະເວີນ, ແຕ່ບໍ່ເຄີຍໄປຈັກເທື່ອພີ່ນ້ອງ. ຖ້າໄດ້ໂອກາດມີຄົນແຖວນີ້ພາໄປ ຫຼືວ່າໄດ້ທຶນໄດ້ຮອນເນາະ ໃນການເດີນທາງ, ເຮົາກໍຈະພາພີ່ນ້ອງເຂົ້າໄປສຳຜັດ, ເຂົ້າໄປບ້ານລະວິງລະເວີນນີ້ເຮັດໃຫ້ຝົນຕົກຕະຫຼອດນະ, ເຮົາກໍເລີຍບໍ່ສາມາດກ້າເຂົ້າໄປໄດ້, ຕ້ອງມີຄົນທ້ອງຖິ່ນພີ່ນ້ອງ. ແລະອີກຢ່າງ ພາບທີ່ສວຍງາມແບບນີ້ມັນກໍຫາເບິ່ງຫາຊົມໄດ້ຍາກແລ້ວ, ແຕ່ວ່າຊົນນະບົດເຂດນີ້ຍັງມີໃຫ້ເຫັນ, ຍັງມີໃຫ້ເບິ່ງ, ຍັງໄດ້ມາສຳຜັດກັບສະພາບແວດລ້ອມໂຕຈິງໄດ້ 360 ອົງສານີ້ ມັນກໍຈະເຕັມໄປດ້ວຍພາບທຳມະຊາດ ແລະກໍບັນຍາກາດທີ່ສວຍສົດງົດງາມ. ປອດໃສບໍລິສຸດ, ປອດສະຈາກສານເຄມີອີ່ຫຍັງຕ່າງໆ, ແນມໄປເຫັນແຕ່ປ່າແຄມປ່າເລົ້າ, ເຫັນແຕ່ປ່າໄມ້ນານາຊະນິດ, ເຫັນແຕ່ວິວທຳມະຊາດທີ່ຍັງຄົງສວຍສົດງົດງາມ ອຸດົມສົມບູນ. ຖ້າເຮົາໄດ້ມາສຳຜັດຕົວຈິງແລ້ວ ເຮົາກໍຈະມີຄວາມສຸກຫຼາຍນະ. ຈິນຕະນາການໄປເອງພີ່ນ້ອງ. ຫວນຄືນກັບເມືອຕ້າວເມືອບ້ານແລ້ວ ເຮົາຍັງຄະນິງຫາ ເຮົາຍັງຄິດຮອດວ່າ ໂອ້ ນານໆ ເຮົາໄດ້ໄປຄັ້ງໜຶ່ງນະ. ນີ້ກໍມີລົດຄັນໜຶ່ງມາຈອດ ພີ່ນ້ອງ ເຂົາເຈົ້າມາທ່ຽວ. ໃນການເດີນທາງໄປນີ້ແຫຼະ ພີ່ນ້ອງເອີຍ. ຫຼັງຈາກເຮົາໄດ້ກິນເຂົ້າກິນນ້ຳຊຳປາແລ້ວ ຈັກໜ້ອຍເຮົາກໍຈະໄດ້ເດີນທາງຕໍ່ ຂ້າງນັ້ນຂ້າງນີ້ ເຕັມໄປດ້ວຍພູເຂົາ ແລະກໍທຳມະຊາດທີ່ສວຍງາມ. ນີ້ແຫຼະພີ່ນ້ອງ ຖ້າເຮົາໄດ້ມາສຳຜັດຕົວຈິງ ພີ່ນ້ອງທັງພາຍໃນ ຫຼື ຕ່າງປະເທດ ກຳລັງເຮັດວຽກເຮັດງານເມື່ອຍໆ ມາຜ່ອນຄາຍ ມາຊົມບັນຍາກາດທີ່ຍັງຄົງອຸດົມສົມບູນເນາະ. ແຕ່ກໍມີແນວລົບກວນຫຼາຍມື້ນີ້ ມີແຕ່ສຽງຈັກຈັ່ນຮ້ອງ ເພາະວ່າລະດູການມັນ ພີ່ນ້ອງເອີຍ ເດືອນ 4 ເດືອນ 5 ແບບນີ້ແຫຼະເນາະ. ສຽງຈັກຈັ່ນຮ້ອງ ພີ່ນ້ອງເອີຍ. ເວົ້າຫຼາຍຢ່າຫ່າງເນາະ ເວົ້າແລ້ວເວົ້າອີກ ເວົ້າເລື້ອຍໆໄປ ພີ່ນ້ອງ. ຫຼຽວໄປທາງໃດກໍຍັງເປັນຈຸດທີ່ປະທັບໃຈນະ ໃນທຳມະຊາດທີ່ຍັງຄົງອຸດົມສົມບູນ ແລ້ວກໍສວຍງາມແບບນີ້. ເປັນແຫ່ງວິມານດັ່ງແດນສະຫວັນເນາະ ມີພູເຂົາອ້ອມໄປໝົດ. ເຮົາຂຶ້ນມາຈຸດສູງສຸດແບບນີ້ ເຮົາຄ່ອຍໄປເຫັນໄກ ເຮົາຄ່ອຍໄປເຫັນໄກດີ ພີ່ນ້ອງເອີຍເນາະ. ອັນນີ້ແຫຼະພີ່ນ້ອງ ຄືທຳມະຊາດ. ນີ້ຄືບ່ອນເຂົາປູກມັນ ເຂົາເຈົ້າມາຂຸດຄົ້ນແລ້ວພີ່ນ້ອງ. ແຊວໆຢູ່ ຄຸ້ມໃຜຄຸ້ມມັນເນາະ ຍາດຕິພີ່ນ້ອງ. ລົດເຂົາເຈົ້າແກ່ມາເອົາເອງເດີ ແຖວນີ້ໄດ໋. ໂລ 1200 ກີບພີ່ນ້ອງເນາະ. ໂອ້ ແຊວໆຢູ່ ຫຼາຍຄູ່ຫຼາຍຄົນຈະໃສ່ກະສອບອັນນີ້ໄວ້ ແລ້ວເຂົາເຈົ້າຈະມາແກ່ເອົາເນາະ ເຖິງທີ່ເລີຍ. ຊົນນະບົດເຂດນີ້ພັດສະດວກຢູ່ໄດ໋ພີ່ນ້ອງເອີຍ. ເສັ້ນທາງການສັນຈອນໃນບ້ານເຂົາເຈົ້າເນາະ ໃນຊົນນະບົດຄືເຫັນນະພີ່ນ້ອງ. ລົດຈັກກໍບຸກນຳເນາະ ບຸກນຳລຸຍນຳ ຜ່ານແມ່ນ້ຳເຊບັງຫຽງ ຕັດຂາດຈາກໂລກພາຍນອກ ເຮັດໃຫ້ຫຍຸ້ງຍາກໃນການສັນຈອນ. ຖ້າລະດູຝົນນີ້ຈະມີການໃຊ້ເຮືອນະ ລົດຈະເຂົ້າບໍ່ໄດ້. ໄປພີ່ນ້ອງເອີຍ ຈະແຕກຕ່າງ ແຕ່ລະບ່ອນເນາະ ບໍ່ຄືກັນເດ້. ນີ້ລະຄືສະພາບເສັ້ນທາງເຂົາເຈົ້າ. ແນມເບິ່ງພູເຂົາແຕ່ລະຫວ່າງ ໝອກຄວັນກຳລັງເລີ່ມກະຈາງຫາຍໄປ ທະເລໝອກກຳລັງເລີ່ມກະຈາງຫາຍໄປໄດ໋ພີ່ນ້ອງ. ບຸກນຳລຸຍໄຟຂະໜາດ ລົດເຂດນີ້ຕ້ອງແຂງແຮງພີ່ນ້ອງ ຕ້ອງສູ້ຊົນຂະໜາດນີ້ ຄວາມເກັ່ງເຂົາເຈົ້າເນາະ. ການສັນຈອນຂອງຊາວບ້ານໃນຍາມເຊົ້າໆແບບນີ້ແຫຼະພີ່ນ້ອງ. ດ້ວຍການຍ່າງເນາະ ໄປທາງໃດກໍຍ່າງ ໄປໃສມາໃສຍ່າງພີ່ນ້ອງ. ບາງເທື່ອກໍຂີ່ລົດໄຖນາໄປແລ້ວພີ່ນ້ອງ. ຕື່ນເຊົ້າມາຕ້ອງໄດ້ໄປດີ້ນລົນຫາຢູ່ຫາກິນ. ສະບາຍດີ ໄປໄຮ່ບໍ່? ໂດຍ. ລາວໄປໄຮ່ພີ່ນ້ອງເອີຍ. ຫໍ່ເຂົ້າຫໍ່ນ້ຳໄປແລ້ວ. ທາງເລີກກໍແນມໄປທາງໃດ 360 ອົງສາ ເຕັມໄປດ້ວຍພູເຂົາ ທະເລໝອກ. ຍາມເຊົ້າໆງາມພີ່ນ້ອງ ເຂດນີ້ນະ. ສາວຈ້ອຍ ປະລິນຍາ ລູກຊາວນາມາຍັງປະທັບໃຈ. ເວົ້າໄປຍິ້ມໄປ ມ່ວນຄັກໃນຈິດໃນໃຈພີ່ນ້ອງເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ ຄືສິ່ງທີ່ປະທັບໃຈທີ່ສຸດນະພີ່ນ້ອງນະ. ມັນຄືເລື່ອຍ. ເອີ. ໂອ້ຍ. ບິ່ງຂະໜາດໂພດ. ນີ້ລະຄືບັນຍາກາດໃນຊົນນະບົດພີ່ນ້ອງເອີຍ ແຕ່ລະມື້ມາເຮັດແຕ່ວຽກ ຊາວຊົນນະບົດນະ ຈົນບໍ່ໄດ້ໄປທາງເລີເລີຍພີ່ນ້ອງເອີຍ ຂະມຸຂະມຸມເນາະ. ເຂົ້າໄຮ່ນີ້ເຮົາສີກໍໄດ້ເນາະ. ໄດ້. ເຮົາສີຢູ່ນີ້ໄດ້. ໂດຍ. ສີກໍໄດ້ເນາະ ແຕ່ວ່າບໍ່ເຍີະຫອມຄືຕຳເດ້ເນາະ. ໂດຍ. ມັນບໍ່ຊິນເຄີຍກັບການຕຳເລີຍ ຄືຊິຢ່າເລີຍແຫຼະ ຄັນໄດ້ໂຮງສີເນາະ. ໂດຍ. ຢາກໄດ້ບໍ່ໂຮງສີນະ? ຢາກໄດ້ ມີເງິນ. ບໍ່ມີເງິນເນາະ ແພງໄດ້ 10,000 ປາຍພຸ້ນໄດ໋ພີ່ນ້ອງເອີຍ ໂຮງສີກໍໄດ້ 10,000 ປາຍ 20,000 ພຸ້ນແຫຼະເນາະ. ໂດຍ. ຄັນສົມມຸດວ່າໄດ້ເງິນ ເຮົາຊິໄປຊື້ທາງໃດນີ້ ແຖວຫວຽດນາມນີ້ກໍມີບໍ່? ໄປຊື້ຢູ່ເຊໂປນ. ເຊໂປນໄກໆພຸ້ນນະ. ໂດຍ. 75 ກິໂລພຸ້ນພີ່ນ້ອງ ຊິເອົາມາແນວໃດ ຄັນຊື້ກໍໄດ້ຍາກ ຍາກເອົາມາແລ້ວ ບໍ່ມີລົດແກ່ ສົມມຸດອ້າຍເປັນສະພານບຸນນະ ກະຄືເຫັນແຫຼະພີ່ນ້ອງ. ອັນນີ້ຄືເຫັນແລ້ວນີ້ ມາມອບເງິນໃຫ້ເລີຍ ນ້ອງສາວອິນນະ ກໍເພາະວ່າ ຄັນຊິຊື້ເຄື່ອງມານີ້ມັນຊິຍາກ ການເດີນທາງຍາກ ຊຸມອ້າຍກະຈັກເຮັດໃດ ຄືເຫັນສະພາບເສັ້ນທາງພັດມັນລຳບາກຢູ່ ວ່າຊິມາໃຫ້ມັນຮອດຕອນ 3 ໂມງ ວ່າເວົ້າກັນ ຄິດວ່າພີ່ນ້ອງເອີຍ ເປົ້າໝາຍບັດມາຮອດໄດ້ 7 ໂມງແລງ ກໍເລີຍບໍ່ສາມາດມາໄດ້. ມື້ວານນີ້ຄ່ຳຮັບ ລົດກະຊໍໄດ້ ລົດຕີນຮົ່ວ ຕີນຮົ່ວນຳທາງ ໂອ້ຍ ມັນຮ້ອນເດ້ ຈັບຈົນບໍ່ໄດ້ ຄວາມຮ້ອນມັນຮ້ອນໄດ໋ວານນີ້ ທາງພຸ້ນນະ. ບໍ່ຄືບ້ານນ້ອງເດ້ ທາງບ້ານນ້ອງນີ້ມັນອາກາດເຢັນລົງເນາະ. ໂດຍ. ນີ້ແຫຼະວິຖີຊາວລາວພີ່ນ້ອງ ຜັດເຂົ້າຜັດນ້ຳແຕ່ລະມື້ ຂະມຸຂະມຸມ ຕັກນ້ຳຕັກໃນ ຄ່ຳມາແລ້ວ ແລ່ນດີ້ນລົນຢູ່ເນາະ. ຖ້າໃຜໄດ້ມາສຳຜັດຕົວຈິງ ຖານະໂສດບໍ່? ໂສດ. ຍັງໂສດຢູ່ພີ່ນ້ອງ. ຊິມີຊ່ຳນີ້ແຫຼະພີ່ນ້ອງເນາະ ບໍ່ມີຫຍັງຫຼາຍ. ດຽວມື້ໜ້າເຮົາມາຕາມຕິດວິຖີຊີວິດເນາະ ຖ້າໄດ້ໂອກາດ. ມື້ນີ້ລາວຊິໄປສວນມັນແຫຼະ ມັນໄກ ບໍ່ສາມາດໄປຖ່າຍທອດໄດ້ເນາະ. ຖ້າໄດ້ໂອກາດ ດຽວມາເບິ່ງນຳກັນພີ່ນ້ອງເອີຍ. ຊິມີແຕ່ຊ່ຳນີ້ເນາະ EP ນີ້ເນາະ.